ບັນຍາກາດຝົນຕົກປ່ອຍໆເນາະ ໜ້າຝົນ ຫຼືວ່າລະດູຝົນນີ້ ມັນຈະເປັນອີ່ຫຍັງທີ່ແບບວ່າເຂົ້າໂພດເຂົາຂາຍຫຼາຍໆເນາະ. ເວລາໄປຕະຫຼາດ ຫຼືວ່າໄປອັນໃສກໍຕາມ ຖ້າເຫັນເຂົາຂາຍເຂົ້າໂພດນີ້ ຊິຄິດຮອດຕອນສະໄໝຢູ່ບ້ານເກີດເມືອງນອນ ຫຼືວ່າຕອນຍັງນ້ອຍທີ່ວ່າຢູ່ຕາມບ້ານນອກຄອກນາເນາະ. ມັນຈະມີລະດູການທີ່ແບບວ່າເຮັດໄຮ່ເຮັດນາເຮັດຕະກ້າແລ້ວແລ້ວເນາະ ກໍຖ້າແຕ່ເກັບກ່ຽວຜົນລະປູກຜົນລະໄມ້ຫຍັງຊີ້ນະ. ຊ່ວງທີ່ເປັນໜ້າຝົນຈະເປັນຊ່ວງທີ່ເຂົ້າໂພດກຳລັງຈະອອກ ແລ້ວກໍພໍດີກິນຈັ່ງຊີ້ເນາະ. ບໍ່ມີວຽກເຮັດກໍຫາແລ້ວເອົາໃສ່ອັນ ເອົາຫາຖືຕະກ້າ ຫຼືວ່າອັນຂອງທີ່ໃສ່ເຂົ້າໂພດນີ້ແຫຼະ ໄປເກັບເຂົ້າໂພດມາກິນຫັ້ນນະ ໄປຫາຫັກເອົາມາໜຶ້ງກິນ ຕາກຝົນໄປຕາກຝົນມາ. ແຕ່ວ່າກໍມີຄວາມສຸກດີເດ້ພວກເຈົ້າ ຢູ່ບ້ານນອກຄອກນາເຮົາເນາະ. ຢູ່ໃນເມືອງກໍມີຄວາມສຸກອີກແບບໜຶ່ງ ແຕ່ວ່າມີຄວາມຮູ້ສຶກວ່າມັນກໍຈະໄດ້ດີ້ນລົນຫຼາຍກວ່າຕອນທີ່ເຮົາຢູ່ບ້ານນອກເນາະ. ຕອນຢູ່ບ້ານນອກນີ້ກໍຊິເຮັດໄຮ່ເຮັດນາເຮັດຕະກ້າແລ້ວເນາະ ກໍຊິມີແຕ່ຖ້າເກັບກ່ຽວເອົາ. ຖາມວ່າເອົາເງິນຢູ່ໃສມາໃຊ້ເນາະ ມັນກໍຫາກມີພໍສ່ຳໜຶ່ງຂອງອັນຕາມພາສາບ້ານນອກຄອກນາເນາະ. ຖ້າຈະໃຫ້ມີຫຼາຍຄືຢູ່ໃນເມືອງມັນກໍບໍ່ມີ ແຕ່ວ່າຢູ່ບ້ານນອກມັນມີຄວາມສຸກອີກແບບໜຶ່ງ ຢູ່ໃນເມືອງມັນມີຄວາມສຸກອີກແບບໜຶ່ງເນາະ. ເວົ້າມາແລ້ວລະກະຢາກກັບໄປຢູ່ເດ້ ແຕ່ວ່າກະຄືຊິເປັນໄປບໍ່ໄດ້ດອກ ເພາະວ່າຢູ່ໃນເມືອງດົນຫຼາຍແລ້ວມັນຢາກຂີ້ຄ້ານຫັ້ນນະ.